ຕົກລົງລາຄາກັນເທົ່າໃດກໍໄດ້ 16,500 16,500 ໂດຍເນາະ. ຕອນແລກອັນ ເພິ່ນເວົ້າອັນ 20 ພີ່ນ້ອງເນາະ ທາງບໍ່ເພິ່ງກໍຂໍນຳເພິ່ນນັ້ນແຫຼະເນາະອ້າຍເນາະ. ໂດຍ ໂດຍ ໂດຍ. ຂອບບຸນຂອບຄຸນອ້າຍຫຼາຍໆເຈົ້າເນາະ. ໂດຍ ຊ່ວຍກັນຫັ້ນແຫຼະ ບໍ່ໄດ້ກົບບໍ່ໄດ້ໄຖແຮງປານໃດດອກເນາະ. ໂດຍ. ເອົາໃສ່ບໍ່ພຸ້ນ ລຸແລ້ວ ນ້ຳມາຮຸກໆອອກແລ້ວ ງາມເລີຍເນາະ. ງາມແລ້ວ ໂດຍ. ໂອ້ ແຕ່ວ່າເສົາຮ້ອຍເລີຍນະ ເສົານີ້. ໂອ້ຍ ມີງອດ ມີງອດ ລະວັງໄດ໋. ປິ່ນໜ້າເບິ່ງ. ປິ່ນໜ້າຊິໄດ້ ຖ້າວ່າປິ່ນໜ້າໄປທາງນີ້ແຫຼະ ເຮົາຊິເອົາບັນໄດຂຶ້ນທາງໃດບາດນີ້ອ້າຍ? ບັນໄດອັນຮ່ວງແຊງກັນລະ. ໂດຍເນາະ ເປີດຄລິບເປີດພາບມາບາດນີ້ກໍຢູ່ບ້ານຊ່ອງຂອງນ້ອງຕົ້ນກ້າເດີພີ່ນ້ອງເດີເນາະ. ທາງອາຍະເພິ່ນກໍຂວັດເຂ່ຍຂີ້ດິນຢູ່ພີ່ນ້ອງເນາະ. ໂດຍເນາະ ເອົາລະພີ່ນ້ອງເນາະ ມື້ນີ້ກໍພໍດີໄດ້ນັດທາງອ້າຍຊ່າງເພິ່ນເນາະ ມາໂອ້ລົມເລື່ອງນີ້ແຫຼະພີ່ນ້ອງເນາະ. ມື້ວານນີ້ທາງບ່າວເຜິ້ງໄປຖາມຊ່າງບ້ານແກ້ງທອງເນາະ ເພິ່ນຢາກໄດ້ນຳ 25 ລ້ານຕໍ່ 24 ພີ່ນ້ອງເນາະ. ໂອ້ ແຕ່ສ່ຳ 20 ລ້ານນີ້ກໍ ມັນກໍບໍ່ຈົບບໍ່ງາມປານໃດພີ່ນ້ອງເນາະ ລາຄານີ້ເນາະ. ເອົາ ເຮົາກໍເລີຍໄດ້ຊອກຫາຊ່າງ ໄດ້ຊ່າງບ້ານອາໄລເດີພີ່ນ້ອງເດີເນາະ ອາໄລນີ້ແຫຼະ ບ້ານນ້ອງໄຊນີ້ນະເນາະ. ພໍດີໃຫ້ທາງອ້າຍເພິ່ນຂຶ້ນມາເບິ່ງເລີຍ ໂອ້ລົມລາຄາກັນພີ່ນ້ອງເນາະ. ນີ້ແຫຼະ ກະເບິ່ງສະຖານທີ່ນຳເລີຍຫັ້ນນະເນາະ ເພື່ອເພິ່ນປ່ຽນໃຈເນາະ. ໄປລະ ອ້າຍພີ້ແຫຼະເນາະ ໂອ້ລົມກັນລອງເບິ່ງເນາະ. ສະບາຍດີອ້າຍເດີ. ໂດຍ ໂດຍເນາະ. ເອົາ ລອງຖອດແມສເບິ່ງຢູ່ ເປັນຫວັດບໍ່ເນາະ? ເອົາເນາະ. ໂອ້ ຂໍອະນຸຍາດອ້າຍ ອັນ ທາງນ້ອງມີຊື່ວ່າບ່າວເຜິ້ງ ເຄີຍຫຼ້າເດີ ເອີ້ນບ່າວເຜິ້ງກໍໄດ້. ບ່າວເຜິ້ງບໍ່? ໂດຍ ອ້າຍມີຊື່ວ່າແນວໃດ? ຊື່ອາລັງ. ອາລັງ. ໂດຍ ຂໍອະນຸຍາດຕິດໄມໜ້ອຍໜຶ່ງເດີເນາະ ຂໍອະນຸຍາດຈະ ອຶບ ເນາະ. ໂດຍ ຊື່ອ້າຍອາລັງເນາະ. ໂດຍ ທາງນ້ອງອາຍຸຫາກະ 26 ເນາະ ຊິເຂົ້າ 27 ທາງອ້າຍຈັກປີແລ້ວຈະ ພໍຊິໄດ້ເອີ້ນຖືກຫັ້ນນະເນາະ? ໄດ້ແລ້ວ 32 ແລ້ວ. ໂອ້ 32 ຍັງບໍ່ໄດ້ຫຼ້າບໍ່ໄດ້ລົງ ຂ້ອຍກໍດຽວວ່າ 26 ເນາະ. ອ້າວເນາະ ທາງນ້ອງຕົ້ນກ້າ ສະບາຍດີເນາະ. ອ້າວ ມື້ນີ້ທາງອ້າຍພາອັນອ້າຍຊ່າງເພິ່ນເຂົ້າມາເບິ່ງນີ້ແຫຼະເນາະ. ເອົາ ນັ່ງໆ ອ້າຍນັ່ງ ເພິ່ນມີໂຕະໃຫ້ ໂຕະໄມ້ເພິ່ນປະດິດຄິດສ້າງຂຶ້ນມາ ພໍ່ຕູ້ເພິ່ນກໍໄດ້. ໂດຍ. ເອົາ ພໍ່ຕູ້ແມ່ຕູ້ມາເດີ ມານັ່ງຟັງນຳກັນກໍໄດ້ເຈົ້າເນາະ. ໂດຍ ໂດຍ ເອົາເນາະ ເອົາ ຊິລົມກັບເພິ່ນຈັກເລັກຈັກນ້ອຍກ່ອນພີ່ນ້ອງເນາະ. ເພາະວ່າຊິຢາກຮູ້ລາຄາໃນໄວໆນີ້ນະພີ່ນ້ອງເນາະ. ເອົາ ຂໍອະນຸຍາດນັ່ງນຳເລີຍເນາະ. ກາບທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະກໍ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼ້າຄລິບເກົ່າເນາະ ບໍ່ວ່າຝັ່ງໄທ ຝັ່ງລາວ ແລະກໍທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເຄີຍຫຼ້າອີກເຊັ່ນເຄີຍພີ່ນ້ອງເນາະ. ພໍດີມື້ນີ້ເນາະ ເຮົາກະຫາຊ່າງຫຼາຍມື້ພີ່ນ້ອງເນາະ ຊ່າງເພິ່ນກະລະດູນີ້ເພິ່ນກະເຮັດເຮືອນໜ້ອຍໆເນາະ ເພາະວ່າວິດໜ້າຝົນເນາະ. ໂດຍ ໂດຍ. ເອົາ ອ້າຍຫຼັ່ງພີ່ນ້ອງເນາະ ເອີ້ນອ້າຍຫຼັ່ງກໍໄດ້ໜ້ອຍເນາະ. ໂດຍ ໂດຍ. ໂດຍ ເອົາ ພໍດີວ່າທາງນ້ອງຢາກໂອ້ລົມນຳເນາະ ຄືແບບບ້ານຫັ້ນແຫຼະເນາະ ທາງສົ່ງໃຫ້ທາງອັນອ້າຍຊ່າງເພິ່ນເບິ່ງຫັ້ນນະ. ໂດຍ ໂດຍ. ທາງອ້າຍເພິ່ນອາດຊິເພີ່ມໜ້າຕ່າງມາຈັກ ພໍດີບໍ່ສີ່ກໍຫ້າເນາະ ເຮົາກໍຊິເບິ່ງງົບປະມານເຮົານຳອີກເນາະ. ໂດຍ. ຕົກລົງລາຄາກັນເທົ່າໃດກໍໄດ້ 16,500 16,500 ໂດຍເນາະ. ຕອນແລກອັນເພິ່ນເວົ້າອັນ 20 ພີ່ນ້ອງເນາະ ທາງບໍ່ເພິ່ງກໍຂໍນຳເພິ່ນນັ້ນແຫຼະເນາະອ້າຍເນາະ. ໂດຍ ໂດຍ ໂດຍ. ຂອບບຸນຂອບຄຸນອ້າຍຫຼາຍໆເຈົ້າເນາະ. ໂດຍ ຊ່ວຍໆກັນຫັ້ນແຫຼະເນາະ ຄືເຫັນແຫຼະ ບ້ານຊ່ອງເຮົາກໍຫາເງິນຫາຄຳກໍຍາກແດ່ພີ່ນ້ອງເນາະ. ໂດຍ. ກັບອີກຢ່າງອ້າຍເພິ່ນກະຢູ່ໃນບ້ານອາໄລນີ້ເນາະ ບ້ານໜອງໄຊນີ້ເນາະ ກໍບໍ່ໄດ້ໄກເນາະ. ແມ່ນ. ໃນ 16,500 ນີ້ເຂົ້ານ້ຳນຳເຈົ້າເນາະ. ໂດຍ. ຊື້ມາກິນເອງເນາະ ແລະ ໂດຍ ບາງເທື່ອບາງທີມີແນວກິນແຊບໆມາກະຊິຫິ້ວຕິດໄມ້ຕິດມືມາໃຫ້ນຳຢູ່ເນາະ ກໍບໍ່ໄດ້ວ່າຊິໃຫ້ອົດໃຫ້ຢາກປານນັ້ນດອກນ້ອຍເນາະ. ໂດຍ ກໍສ່ຳມີຫັ້ນແຫຼະນ້ອຍເນາະ. ເນາະ ຟືນໄຟນີ້ກໍຊິໄດ້ໄປພ່ວງເອົາຈາກເຮືອນເພິ່ນອີກເນາະ ກໍຊິເສຍຄ່າໄຟໃຫ້ເພິ່ນຫັ້ນນະ. ໂດຍ. ເນາະ. ເຮືອນຫຼັງນີ້ຍັງບໍ່ມີໄຟຟ້າເນາະ. ໂດຍ ຍັງບໍ່ມີອ້າຍ ໄປຕໍ່ນຳເຂົາ. ໂດຍ ໄປຂໍຕໍ່ ໄປຂໍສຽບ ອ້າຍມີສາຍໄຟຍາວຢູ່ບໍ່ເລີຍ? ສາຍໄຟບໍ່? ໂດຍ. ປະມານ 20 ແມັດນັ້ນ. 20 ແມັດ. ໂອ້ ຕອນເຮືອນຊາວນ້ຳນີ້ກໍໄດ້ ມານີ້ເນາະ ກໍຊິຮອດຢູ່ ເພາະວ່າເພິ່ນຊິເອົາປະມານນີ້ເດ້. ແມ່ນໆ. ຂະໜາດເຮືອນພີ່ນ້ອງເນາະ ແບບບ້ານບ່າວນ້ອຍເນາະ ບ່າວນ້ອຍລົມສັກຫັ້ນແຫຼະ ຢູ່ບ້ານສະແລວເດີພີ່ນ້ອງເດີເນາະ ຂ້າງບ້ານ ຂ້າງເຮືອນສາວແຊ ແມ່ລ້ຽງດ່ຽວຫັ້ນແຫຼະພີ່ນ້ອງເນາະ. ທາງບ່າວເຜິ້ງພາ FC ຂຶ້ນໄປເບິ່ງແລ້ວພີ່ນ້ອງເນາະ ແບບເຮືອນແບບນັ້ນ ແຕ່ວ່າຊິເພີ່ມໜ້າຕ່າງ ເຮົາກະຄຸຍກັນຕົກກັນແຕກຮຽບຮ້ອຍພີ່ນ້ອງເນາະ ກັບອ້າຍຊ່າງ ອ້າຍຫຼັງເພິ່ນເນາະ. ເນາະ ຂໍອະນຸຍາດອ້າຍເນາະ ມີຄອບມີຄົວ ມີລູກມີເຕົ້າຈັກຄູ່ຈັກຄົນແລ້ວນີ້? ມີຄອບຄົວແລ້ວ. ໂດຍ ມີລູກສອງຄົນ ລູກຜູ້ຍິງ. ລູກຜູ້ຍິງເບິດເລີຍ. ໂດຍ. ໂອ້ ເນາະ ເອົາ ເນາະ ອ້າຍແທ້ໆນີ້ບໍ່ ອ້າຍຊ່າງນີ້ ຫຼືວ່າອ້າຍຮັກ ອ້າຍຫຍັງນີ້? ຄົນນັ້ນບໍ່? ໂດຍ ໃນເຮືອນຊ່າງນະ. ອ້າຍແທ້ໆນີ້ແຫຼະ. ໂອ້ ອ້າຍແທ້ໆເນາະ. ໂດຍ ເພິ່ນການເວົ້າການຫຍັງເພິ່ນ ສຽງເພິ່ນຊິຊອບໆລົງຫັ້ນນະເນາະ. ຊ່າງນີ້ຈັກຄົນອ້າຍ ທີມງານອ້າຍ? ທີມງານສາມຄົນນີ້. ສາມຄົນເນາະ. ໂດຍ. ຖ້າວ່າເຄື່ອງໄມ້ເຄື່ອງມືຄົບນີ້ ປະມານກະວ່າຈັກອາທິດຫັ້ນນະ? ປະມານນີ້ບໍ່? ໂດຍ ກະບໍ່ໄດ້ຟ້າວບໍ່ໄດ້ຟັງຫຍັງດອກນະ ກະຕາມນັ້ນແຫຼະ. ປະມານໄດ້ລະ ບາງເທື່ອກະ 3 ອາທິດສູງສຸດ. 3 ອາທິດນະ ສູງສຸດເນາະ. ໂດຍ ໂດຍ ໂອ້ ປະມານ 1 ເດືອນ 3 7 21 ພີ່ນ້ອງເນາະ ປະມານຕີໄປຊະ 1 ເດືອນພີ່ນ້ອງເນາະ ເພື່ອເພິ່ນໄປນະມັດສະການແດ່ວັນອາທິດ. ວັນອາທິດຢຸດບໍ່? ມີແຕ່ວັນອາທິດນັ້ນແຫຼະ. ຢຸດແຕ່ວັນອາທິດເນາະ. ໂດຍ. ເພິ່ນຊິຢຸດແຕ່ວັນອາທິດຫັ້ນນະເນາະ ເອົາເປັນຮີດເພິ່ນເນາະ ກະປົກກະຕິເພິ່ນແຫຼະເນາະ ເພິ່ນຊິໄປນະມັດສະການໜ້ອຍເນາະ. ໂດຍ ໂດຍ ຄືຢ່າງມື້ນີ້ນີ້ ກະເວົ້າເພື່ອສ່ຳນັ້ນ ບາງເທື່ອກະບໍ່ຮອດ. ເວົ້າເພື່ອໄວ້ເນາະ ບາງເທື່ອກະບໍ່ຮອດ 3 ທິດຊ້ຳ. ໂດຍ. ໂດຍເນາະ ອັນນັ້ນຊ້າໄວນີ້ບໍ່ປານໃດພີ່ນ້ອງເນາະ. ນີ້ແຫຼະ ທາງເຮົາກະຊິໄດ້ເບິ່ງນ້ຳໄມ້ນ້ຳຕອກເນາະ ວ່າມັນຊິທັນບໍ່ຫັ້ນນະເນາະ. ໂດຍ ໂດຍ. ສົມມຸດວ່າອ້າຍເຮັດໄວ ໄມ້ເຮົາບໍ່ມີ ອຸປະກອນເຮົາບໍ່ພໍ ມັນກະຊິໄດ້ຊ້າອີກເນາະ. ໂດຍ ໂດຍ. ເອົາເນາະ ເວົ້າໃນເລື່ອງອັນນີ້ບາດນີ້ເນາະ. ໂດຍ. ໃນລາຄາ 16 ລ້ານກັບ 5 ແສນກີບເດີພີ່ນ້ອງເດີເນາະ. ໂອ້ຍເນາະ ເວົ້າແລ້ວກໍເວົ້າອີກ ດີມົກດີໃຈ. ເປັນໃດນ້ອງຕົ້ນກ້າ? ດີໃຈແຫຼະ. ດີໃຈເນາະ. ໂດຍ. ເອົາ ກະຊິໂອ້ລົມນຳອ້າຍເພິ່ນຕື່ມອີກ ສະຫຼຸບແລ້ວເນາະ ແບບບ້ານທີ່ນ້ອງໃຫ້ເບິ່ງ ໂອເຄເນາະ ຜ່ານເນາະ. ໂດຍ ຜ່ານ. ໂດຍ ເຮົາຕ້ອງໃຊ້ຫຍັງແດ່ຫຼັກໆເລີຍທີ່ວ່າຕ້ອງຂຶ້ນເລີ່ມເບິ່ງ ເລີ່ມຕົ້ນຄັ້ງແລກຫັ້ນນະ ເຮົາຊິມາຕັ້ງເສົາ ແລ້ວກະເຮົາຕ້ອງມີອຸປະກອນຫຍັງແດ່ເນາະ? ໂດຍ ກະມີອຸປະກອນເຄື່ອງຈັກຫັ້ນແຫຼະ ແລ້ວກະ ໂດຍ ຕະປອກຕະປູບໍ່? ຕະປູ. ໂດຍ. ແລ້ວກະກົບເນາະ ເສົາເຮືອນນະເນາະ. ໂດຍ. ໂດຍ. ນັ້ນນະ ຄືວ່າເບິ່ງນີ້ຄືແບບນຽນເລີຍໄດ໋. ອັນນີ້ໄດ໋ ໄຖໜ້ອຍໜຶ່ງກໍໄດ້ເນາະ. ໂດຍ ໂດຍ. ແບບວ່ານຽນນະ ເສົາເພິ່ນນະ ມີແຕ່ເອົາຕັ້ງເສົາແບບເສົາຄຽງນະ ຕັ້ງ ເຮົາຕ້ອງຂຸດຂຸມລົງໜ້ອຍໜຶ່ງບໍ່? ຂຸດ ຂຸດໜ້ອຍໜຶ່ງເນາະ ແລ້ວກໍ ໂດຍ ເທປູນເນາະ. ໂດຍ. ຍຶດ ໂດຍ ໃຫ້ມັນແໜ້ນເລີຍ. ໂດຍ. ປູນນີ້ກໍເຮັດໄດ້ໜ້ອຍເນາະ. ໄດ້. ໄມ້ນີ້ກໍໄດ້ເນາະ. ໄດ້. ທາງນ້ອງ ແລ້ວກໍຂະໜາດເນາະ ຂະໜາດ 4 ຄູນ 6 ແລ້ວແຕ່ທາງພໍ່ຕູ້ເພິ່ນຊິເອົາປິ່ນໜ້າຫັນໄປໃສເດີ ນີ້ເດີເນາະ. ອັນນີ້ ໂດຍ ຕ້ອງ ໂດຍ ຖາມ ປຸກເຮືອນຕາມໃຈຜູ້ຢູ່ພີ່ນ້ອງເນາະ ຜູກອູ່ ໂດຍ ຕາມໃຈຜູ້ນອນວ່າຊັ້ນຊະເນາະ. ແລ້ວກະຊິຄວາມສູງບາດນີ້ ເສົາເຮົານີ້ 40 ເຮົາຊິຝັງລົງປະມານເທົ່າໃດ? ອັນນັ້ນນະ ເສົາດິນນະນະ ຕີນເສົາຫັ້ນນະ. ຕາອັນ ຕາເຢິງຕະໜອງຄືເຈາະມືເລີຍຕະບໍ່ ອັນດາພິນະ ແບບວ່າ ບໍ່ ອັນເສົາເຮືອນນີ້ບໍ່? ໂດຍ. ຕັ້ງບໍ່ເນາະ? ບໍ່ ຢາກໃຫ້ຕັ້ງກໍຕັ້ງ ຢາກໃຫ້ຂຸດກໍຂຸດ ແລ້ວແຕ່. ອໍ ຢາກຂຸດລົງຈັກ ພໍດີວິດບ່າທີ່ມັນມີອອກເດ້ ແຕ່ເອົາປູນເທຖົມໄວ້. ເພິ່ນຢາກໃຫ້ມັນທັນ ເນາະ ແລ້ວກໍຢາກໄດ້ພື້ນຈາກ ພື້ນສູງຈາກພື້ນດິນນີ້ປະມານເທົ່າໃດ ເຈົ້າວ່າຊິພໍດີງາມ? 4 ຄູນ 6 ຄັນສູງໂພດມັນກໍຊິກ້ອງຍ່ອງຢູ່ເນາະ. ແມ່ນ ເຮືອນ ເອົາປະມານຈັກ ຕອນກລຸກໃນ ປະມານນັ້ນ ແມັດ 6 ບໍ່? ແມັດ 6 ນີ້ ແມັດ 60 ນີ້. ແມ່ນ ແມັດ 6 ເນາະ. ໂດຍ. ແວັດ ວິດຫົວປະຕູຢູ່ ວິດ ປະມານນີ້ ປະມານສ່ຳນີ້ ສ່ຳລູກ ຕ່ຳເດ້ລູກ ຕ່ຳບໍ່? ຕ່ຳເດ້ ເຮືອນໂພດໆ ຕ່ຳ ຕ່ຳເລີຍເດ້ 6 ແມັດ 7 ແມັດ 65 ແມັດ 7 ນີ້ກໍພໍດີເນາະ. ແມັດ ປະມານແມັດ 6 ແມັດ 65 ບໍ່? ໂດຍ. 6 ແມັດນີ້ ແມັດ 6 ນີ້ກໍໄດ້. ແມັດ 6 ນີ້ກໍໄດ້ເນາະ. ແມ່ນ. ມັນຊິປະມານນີ້ເດ້ພີ່ນ້ອງເນາະ. ມັນສູງເດ້ ຕຶງເຢິງຫັ້ນນະ ເພາະວ່າບ້ານເຮົາມັນບໍ່ໄດ້ແບບຫຼັງໃຫຍ່ຂະໜາດນັ້ນຫັ້ນນະ ມັນກໍປະມານແມັດ 60 ແມ່ນ ເນາະ 60 65 ສູງສຸດກໍໄດ້. ເນາະ. ເຮືອນຫຼັງໃຫຍ່ນັ້ນກໍແມັດ 7 ແມັດ 8 ກໍໄດ້. ແມັດ 7 ແມັດ 8 ໂດຍເນາະ. ເຮືອນຂະໜາດເກົ້າເສົາ ຫົກເສົານີ້ມີແຕ່ແມັດ 60 65 ເນາະ. ໂດຍ. ວິດຢູ່ດອກປະຕູເນາະ. ວິດ ວິດເນາະ ວິດຫົວນ້ອງຕົ້ນກ້າພຸ້ນເນາະ. ແມ່ນ ເຮືອນນັ້ນພໍ່ເຖົ້າຂ້ອຍເດ້ ອັນແມັດ 4 ກໍຍັງຢູ່ວິດແລ້ວ ບັດຜູ້ສູງນັ້ນບໍ່ວິດ ແຕ່ຜູ້ຕ່ຳ ໂດຍ ວິດແລ້ວ. ອັນນີ້ກໍແມັດ 6 ແລ້ວເດ້. ໂດຍ ອັນສ່ຳເຮົານີ້ຖືວ່າພື້ນຖານໜ້ອຍເນາະ ສ່ຳເຈົ້າຂ້ອຍຈັ່ງຊີ້ເນາະ. ໂດຍ ເຮົາກໍຖືວ່າມາດຕະຖານແລ້ວພີ່ນ້ອງເນາະ ຄວາມສູງນີ້ນະເນາະ ແມັດ 65 ບ່າວເຜິ້ງກໍໄດ້ເນາະ ຄວາມສູງ. ໂດຍ ໂດຍ. ມັນກໍວ່າພໍດີນະ ແມັດ 60 ເວົ້າແລ້ວກໍໄດ້ພີ່ນ້ອງເນາະ. ຕາມຈິງທາງພີ່ເພິ່ນວ່າຢາກໄດ້ແບບຕ່ຳ ເພື່ອວ່າພໍ່ຕູ້ແມ່ຕູ້ເພິ່ນເດ້ເນາະ ເພິ່ນຢ້ານເຮືອນມັນສູງ ເພິ່ນກໍອາຍຸຫຼາຍແລ້ວເນາະ ຢ້ານຂຶ້ນຍາກລົງຍາກຫັ້ນນະ ເພິ່ນແນມການໃນແບບນີ້ ແນມການໄກ ຢ້ານເພິ່ນຂຶ້ນລົງລຳບາກເນາະ. ກໍເລີຍ ໂດຍ ຖ້າວ່າເຮົາເຮັດຕ່ຳເກີນໄປ ມັນພັດຊິເສຍຕາລາງເນາະ. ແມ່ນ. ເຮົາກໍເລີຍຄິດວ່າ ເອົ້າ ໃຫ້ໃຊ້ໄດ້ທັງເຮືອນ ແລະ ທັງຕາລາງ ພໍນ້ອງຕົ້ນກ້າເນາະ ຫາເງິນຫາຄຳໄດ້ແລ້ວໃຫຍ່ພາຍພາກໜ້າເນາະ ໂດຍ ຢາກຕໍ່ຕາລາງ ຢາກກໍ່ຕາລາງ ເຮັດຫ້ອງນອນຕ່າງຫາກກໍໄດ້ຫັ້ນນະນ້ອຍເນາະ. ໂດຍ ມັນເຮັດໄດ້ຫຼາຍຢ່າງພີ່ນ້ອງເນາະ. ແມ່ນ. ໂດຍ ແລ້ວກໍເອົາຕາມນັ້ນນ້ອຍເນາະ ປະມານແມັດ 60 ເດີ. ໂດຍ. ເນາະ ຈາກພື້ນດິນຂຶ້ນໄປຫານີ້ແມັດ 60 ເນາະ. ໂດຍ ໂດຍ. ບັດຈາກແປ້ນປູເຮົາຂຶ້ນໄປນີ້ມັນຊິເທົ່າໃດ 2 ແມັດບໍ່? ບໍ່ຮອດເດ້ເນາະ. ແປ້ນປູນີ້ບໍ່? ໂດຍ. ຈາກພື້ນເຮືອນທີ່ ແລ້ວກໍຂຶ້ນໄປຮອດຊາຍຄາຈັ່ງຊີ້ນະ. ໃສ່ 2 ແມັດຫັ້ນແຫຼະ. 2 ແມັດເນາະ. ໂດຍ. ໂດຍ ໂດຍເນາະ ປະມານ 2 ແມັດ ເພາະວ່າເສົານ້ອງມີ 4 ແມັດ. ໂດຍ. ເນາະ ບ່າເສົານະ 40 ເຊັນ ພັງລົງໄປຈັກ 10 ເຊັນ ກໍເຫຼືອຢູ່ 30 ເນາະ. ໂດຍ. ຈາກ 30 ກໍພໍດີງາມເນາະ ຂຶ້ນຈາກພື້ນດິນເນາະ. ແມ່ນ. ສູງຫຼາຍກໍເຮັດກອງຢອງຢູ່ຫັ້ນນະພີ່ນ້ອງເນາະ. ແມ່ນ. ໂດຍ ພໍດີແຫຼະ. ເອົ້າ ອັນມື້ຊິລົງມືເຮັດມືທຳນີ້ກະຕ້ອງມີຫຍັງແດ່ອ້າຍ? ຕະປອກຕະປູບໍ່? ທາງນ້ອງຕ້ອງຊື້ຕະປູຫຍັງເທົ່າໃດ ຈົດລາຍການມາໃຫ້ນ້ອງເດີ. ໂດຍ ໂດຍ. ເນາະ ເອົາແບບເຈົ້າຊິໃຊ້ກ່ອນຫັ້ນນະ. ໂດຍ ເນາະ ເພາະວ່າເຮົາກໍມີງົບປະມານຢູ່ຈຳກັດແດ່ຫັ້ນນະ. ໂດຍ. ເນາະ ກໍຊິເອົາໂຕ ສົມມຸດເຮົາເຮັດໂຕນີ້ໄປປຶບ ຂັ້ນຕອນນີ້ແລ້ວແລ້ວ ເຮົາມີເງິນມາແລ້ວ ເຮົາກໍຕໍ່ຂັ້ນຕອນອື່ນຈັ່ງຊີ້ນະ. ໂດຍ ເນາະ ແລ້ວກໍເພື່ອທາງອ້າຍຊົງອ້າຍຊ່າງເພິ່ນນຳພີ່ນ້ອງເນາະ ຢ້ານວ່າເພິ່ນຢາກເບີກໄປຈົນ ໄປເບິ່ງແຍງຄອບຄົວຫັ້ນນະເນາະ. ໂດຍ ໂດຍ. ອັນນີ້ເຮົາຕ້ອງຄິດເຜື່ອໄດ໋ ທຸກຄົນແຫຼະພີ່ນ້ອງເນາະ ເຮັດວຽກເຮັດງານກໍຢາກໄດ້ເງິນຢາກໄດ້ຄຳເນາະ. ໂດຍ. ເຮົາກໍໃຫ້ຢູ່ແລ້ວເນາະ ແຕ່ເຮົາກໍຢ້ານວ່າເພິ່ນຢາກເບີກຫັ້ນນະເນາະ. ໂດຍ. ເຮົາກໍຄິດເຜື່ອໂຕນີ້ ມັນຊິມີກຳລັງໃຈໄດ໋ພີ່ນ້ອງເນາະ ເພາະວ່າເຮົາເຮັດງານປຶບແລ້ວ ໂອ້ຍເນາະ ເຮົາກໍຢາກມີເງິນ ບາງເທື່ອບັດແປ້ງນົວຂາດເນາະ. ແມ່ນ. ແມ່ນວ່ານະ ອັນນີ້ເຮົາເຄີຍ ພີ່ນ້ອງເນາະ ເຮົາເຄີຍເຈີກັບຕົວເຮົາແລ້ວ ເຮົາກໍພໍຊິມອງອອກຢູ່ເນາະ. ແມ່ນ. ມື້ເລີ່ມຕົ້ນນັ້ນກໍ ໂດຍ ມີແຕ່ຊື້ອັນຕະປູນັ້ນ ຕະປູ 10 ກັບຕະປູ 8. ຕະປູ 10 ຕະປູ 8 ຢ່າງລະແກັດບໍ່ ຫຼືແນວໃດ? ອັນ ກະແບບວ່າປະມານກໍບໍ່ໄດ້ລະ ຄືເຮັດເຮືອນທີ່ຜ່ານມານີ້ກະ ສົມມຸດວ່າຄັນເຮົາປະມານກໍບໍ່ໄດ້ລະ ແບບວ່າເປະເລີຍ. ໂດຍເນາະ ອັນນີ້ບໍ່ເປັນຫຍັງ ທຳມະດາປົກກະຕິພີ່ນ້ອງເນາະ. ຄັນວ່າບໍ່ພໍລະຊິບອກຕື່ມ. ໂດຍ ເຮົາເອົາຢ່າງລະແກັດກ່ອນເນາະ. ໂດຍ ໂດຍ. ຢ່າງລະແກັດກ່ອນເນາະ ເພາະວ່າເອົາມາໃຊ້ກ່ອນຫັ້ນນະ. ໂດຍ. ແລ້ວກໍມີຫຍັງອີກອ້າຍ ບັດນີ້? ຕະປູເນາະ ແລ້ວເຮົາກໍຕ້ອງສັ່ງໄມ້ ໄມ້ຄືໄມ້ຄາງແນວໃດ ສະເປັກໄມ້ ອ້າຍຈົດມາໃຫ້ແດ່ເດີ ເອົາແບບບໍ່ໃຫ້ເຫຼືອຫຼາຍນະເນາະ. ໂດຍ ມັນບໍ່ພໍເຮົາໄປຊື້ຕື່ມໄດ້ເນາະ. ໂດຍ ໂດຍ ໂດຍ. ແປ້ນປູນີ້ໃຊ້ປະມານຈັກແຜ່ນອ້າຍ? 30 ປາຍບໍ່? 4 ຄູນ 6. 4 ຄູນ 6 ນີ້ປະມານ ສ່ຳນັ້ນແຫຼະ. 30 ປາຍ 32 34 36 ປະມານນີ້ແຫຼະພີ່ນ້ອງເນາະ. ໂດຍ. ແລ້ວກໍໄມ້ ຢາກໄດ້ຄາງທາງລຸ່ມນີ້ຄາງຄູ່ ແຕ່ຂ້າງບົນນີ້ຄາງດຽວ ມັນກໍຊິປະຢັດໄມ້ໄປອີກ. ໂດຍ ໂດຍ. ຄາງຄູ່ນີ້ເຮົາໃຊ້ຈັກເສັ້ນໄດ້ ສີ່ບໍ່ ຫຼືເທົ່າໃດ? ຄາງຄູ່ນີ້ນີ້. ໂດຍ. ບ່ອນນັ້ນໃສ່ ບ່າເສົາຂຶ້ນຕອນແລກນະ ບ່ອນແປ້ນປູນະ. ຄາງນີ້ ເສັ້ນເທົ່າໃດ? ໂອເຄ ເຈາະໝຸນເທົ່າໃດ? ໝຸນຕະໜອນບາດເທົ່າໃດ? ເປັນຫົກ ຫົກເສັ້ນ. ໂດຍ. ຂ້າງລ່າງຫົກບໍ່? ແມ່ນ. ແມ່ນ. ທາງລຸ່ມຫົກ. ທາງເປິງຫົກ. ທາງເປິງ ທາງເປິງເຮົາຊິເອົາ ບໍ່ ອັນນັ້ນຢູ່ເທິງນັ້ນ ສີ່ ສີ່ບໍ່? ສາມກໍໄດ້. ສາມເນາະ ເພາະວ່າ ໂດຍ ຕົວໜຶ່ງຊິຕັດເຄິ່ງເຮັດສີ່ເດ້ເນາະ. ແມ່ນ. ໂດຍ. ໄມ້ໜາເທົ່າໃດອັນໂຕນີ້ນີ້? ຄາງໜີບນັ້ນບໍ່? ແມ່ນ ຄາງໜີບ. ໂດຍ. ຄາງໜີບນີ້ກໍປະມານນັ້ນ ໜ້າ 15 ນີ້ແຫຼະ. ໜ້າ 15 ເນາະ. ມັນແຂງ. ໂດຍ ຄັນວ່າໜ້າ 12 ນັ້ນກໍບໍ່ໄດ້ນະ. ມັນຢາກອ່ອນເນາະ. ແມ່ນ. ເອົາ ເພາະຄຳວ່າໄມ້ເສົາເຮົາບັດໃຫຍ່ພໍດີນະພີ່ນ້ອງເນາະ ໃຫຍ່ຄັກ ພັດຊິໃສ່ຄາງນ້ອຍມັນກໍບໍ່ງາມເນາະ. ໂດຍ ໂດຍ ມັນຕ້ອງເອົາໄມ້ອວບໆຂຶ້ນ. ເອົາອັນ 15 ບໍ່ອ້າຍ? ໂດຍ. 15 ເນາະ. 15 ກໍ ຢູ່ລຸ່ມນີ້ ໄດ້ 15 ໂອ້ 20 ໄດ້ນີ້ເນາະ ປະມານນີ້. ໂດຍ 15 ເນາະ 15 ເຊັນ. ໂດຍ ໂດຍ. ຢູ່ເທິງນັ້ນໃສ່ເຊັນໜຶ່ງກໍໄດ້ ມັນບໍ່ໄດ້ໜັກ. ໂດຍ. ຢູ່ລຸ່ມນີ້ ເພາະວ່າເຮົາໃສ່ເຄື່ອງໃສ່ຫຍັງ. ໂດຍ ມັນໜັກ. ໂດຍ ເພາະມື້ຂຶ້ນເຮືອນຂຶ້ນຊານພັດແຂກຄົນຂຶ້ນມາເດ້ເນາະ. ໂດຍ ມາຮ່ວມຍິນດີນຳນະ. ໂດຍ ໂດຍ ໂດຍ. 16 500,000. ໂດຍ. ລ້າງຕີນຂຶ້ນຢູ່ພີ່ນ້ອງເນາະ. ເວົ້າຂໍໂທດຂໍອະໄພເນາະ. ເອົາ ສະຫຼຸບອ້າຍຂຽນອັນລາຍການໄມ້ໃຫ້ນ້ອງແດ່ເດີ. ໂດຍ ເນາະ. ບໍ່ຕ້ອງເອົາເຫຼືອເດີເນາະ ເອົາຂາດໄດ້ ເພາະວ່າມັນໃນບ້ານນີ້ກໍມີຢູ່ເນາະ ມັນໃກ້ດີ. ໂດຍ ຢູ່ບ້ານແກ້ງທອງນີ້ເນາະ. ໂດຍ ບ້ານແກ້ງທອງ. ໂດຍ ມີຮ້ານຂາຍໄມ້ຢູ່ເນາະ. ໂດຍ ໂດຍ. ອັນຮູ້ຈັກກັບເພິ່ນຢູ່ເນາະ ໂອ້ລົມນຳເພິ່ນຢູ່. ໂດຍ. ເນາະ ແຕ່ຄັນສັ່ງນຳເພິ່ນນີ້ຊິແພງເນາະ. ເຮົາຊິມີບ່ອນສັ່ງຢູ່ເນາະ ອ້າຍທີ່ເພິ່ນສົ່ງໄມ້ນີ້ແຫຼະ ທາງ ໂດຍ ບ່າວຊຽງເພິ່ນກໍສັ່ງມາແລ້ວເນາະ. ຂຽນລາຍການໄມ້ໄດ້ເດີ. ໂດຍ ເອົາທີ່ຊິໃຊ້ກ່ອນກໍໄດ້. ໂດຍ. ໄມ້ຄືໄມ້ຄາງໄມ້ເຊັນນີ້ ເອົາລອງຈົດມາບາດດຽວເລີຍກໍໄດ້ເນາະ ມີຫຍັງແດ່ ໃຊ້ເທົ່າໃດ ຈັກເສັ້ນຈັກເສັ້ນຫັ້ນນະ. ໂດຍ ໂດຍ. ເນາະ ນ້ອງກໍຊິມາເບິ່ງຍອດຕື່ມອີກ ແລ້ວກໍຊິສັ່ງມາ. ໂດຍ ນະ ຕະປູຕະແປດກັບຕະປູ 10 ອ້າຍມີເຟສນ້ອງໄດ້ເນາະ. ໂດຍ. ໂດຍ ແລ້ວກໍຂຽນອັນພິມມາກໍໄດ້ເນາະ. ໂດຍ ຫຼືວ່າຈົດໃສ່ເຈ້ຍແລ້ວກໍສົ່ງມາກໍໄດ້ ແລ້ວແຕ່ ໂດຍ ອ້າຍສະດວກເນາະ. ໂດຍ ບັດອັນນັ້ນຢູ່ບ້ານແກ້ງທອງນັ້ນ ຜູ້ອັນຂາຍໄມ້ກໍແບບອັນລຶ້ງເຄີຍເຮົານີ້ແຫຼະ. ອໍ ລຶ້ງເຄີຍກັບເຈົ້າ. ໂດຍ. ໂອ້ ແຮງສະບາຍເລີຍພີ່ນ້ອງບາດນີ້ເນາະ. ແມ່ນ. ພໍດີແຫຼະ ເພິ່ນມາໂທໃຫ້ກິ້ງມາສົ່ງໃຫ້ເສັ້ນສອງເສັ້ນກໍໄດ້ຢູ່ດອກເນາະ ສະບາຍ. ໂດຍ ແຕ່ວ່າມັນຂາດເສັ້ນສອງເສັ້ນຫັ້ນນະ ຄັນວ່າມັນເຫຼືອຫຼາຍພັດ ມັນກໍໄດ້ເຮັດຢ່າງອື່ນຢູ່ພີ່ນ້ອງເນາະ ແຕ່ກໍຢາກໃຫ້ມັນເປັນຮູບເປັນຮ່າງກ່ອນເນາະ ເຫຼືອກໍຈັ່ງເຫຼືອເນາະ. ໂດຍ ນີ້ເຟສລາວເດ້. ຄອນນີ້ແຫຼະ ໂດຍ ໄປສົ່ງ. ຄອນ. ໂດຍ ໂດຍ ບໍ່ຍາກດອກເພິ່ນຜູ້ນີ້ຮະ. ໂດຍ ໂດຍ. ແຕ່ວ່າເຂົາເວົ້າມາເຖິງປະເດັນທີ່ວ່າມັນບໍ່ພໍຫັ້ນນະ ສັ່ງນຳເພິ່ນຈັກເສັ້ນສອງເສັ້ນກໍໄດ້ເນາະ. ໂດຍ ໂດຍ. ມື້ແລງກໍມີແຕ່ໃຫ້ອ້າຍຂຽນສະເປັກໄມ້ມາໃຫ້ນ້ອງເດີ. ໂດຍ. ເນາະ ພວກຄືພວກຄາງ ໄມ້ຂີ້ຫຍອກຂີ້ຍົວນີ້ແຫຼະເນາະ. ໂດຍ. ເອົາທີ່ແບບວ່າເລີ່ມຕົ້ນມັນມີຫຍັງແດ່ນະ ດຽວທາງນ້ອງຊິສັ່ງມາໃຫ້ເນາະ. ກໍມີແຕ່ເທົ່ານັ້ນຫັ້ນແຫຼະ ມີແຕ່ຕະປູຫັ້ນແຫຼະ. ຕະປູເນາະ. ໂດຍ ເພາະວ່າເສົາເຮົາກໍນີ້ ອັນປະເພດໄມ້ຫັ້ນແຫຼະ ອັນເສົາເຮືອນນັ້ນໄດ້ແລ້ວ. ໂດຍ ໄປ ຊິພາອ້າຍເພິ່ນມາເບິ່ງອັນເສົານຳພີ່ນ້ອງເນາະ. ໄດ້ ລອງຢູ່ເນາະ. ໂດຍ. ນີ້ແຫຼະໄມ້ ລອງປືດເບິ່ງຢູ່ເນາະ ມັນພໍດີພໍງາມຢູ່ບໍ່? ລອງປືດເບິ່ງຢູ່ ນ້ອງຕົ້ນກ້າປືດໃຫ້ອ້າຍເພິ່ນເບິ່ງຢູ່ເນາະ. ໂດຍ. ບໍ່ໄດ້ກົບບໍ່ໄດ້ໄຖແຮງປານໃດດອກເນາະ. ໂດຍ. ຮູ້ແລ້ວ. ໂອເຄ ສ່ຳນີ້ແຫຼະ ໃຫ້ອ້າຍເພິ່ນເບິ່ງກ່ອນເນາະ. ໂດຍ. ເສົານີ້ແທບຊິບໍ່ໄດ້ກົບເລີຍ. ໂດຍ ມີແຕ່ເອົານ້ຳມາຮຸກໆອອກແລ້ວ. ງາມເລີຍເນາະ. ງາມແລ້ວ. ໂດຍ. ໂອ້. ຖືວ່າເສົາຮ້ອຍເລີຍນະ ເສົານີ້. ໂອ້ຍ ມີງອດ ມີງອດ ລະວັງໄດ໋. ໂອ້ ໂອ້ ຫັ້ນນະ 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 ໃສ່ລະ. ມັນລີຢູ່ໃສ່ແລ້ວເນາະ. ເນາະ ເອົາເນາະ ຂະໜາດ 4 ແມັດໄອ້ເນາະ. ໂດຍ. ເພິ່ນບາກໃຫ້ຮຽບຮ້ອຍ ວ່າທັງຕົ້ນທັງປາຍ. ໂດຍ. ມີແຕ່ອ້າຍມາກະ ເພິ່ນຊິມີວິທີຂອງເພິ່ນດອກພີ່ນ້ອງເນາະ. ໂດຍ ໂດຍ. ຕັດຊອກຕັດເສົາແນວໃດເນາະ ແລ້ວກໍມາເບິ່ງອັນນີ້ຕື່ມອີກອ້າຍເນາະ. ເລື່ອງເສົານີ້ຜ່ານແລ້ວ ອ້າຍເພິ່ນວ່າງາມເລີຍ ອ້າຍເພິ່ນກໍໄດ້ພີ່ນ້ອງເນາະ. ນີ້ລະ ນີ້ 40 ເຊັນເນາະ. ທາງນ້ອງຄິດວ່າຊິຝັງລົງໄປນີ້ ເທົ່ານີ້ເນາະ. ໂດຍ. ແລ້ວກໍເທປູນເນາະ. ໂດຍ. ຝັງນີ້ ແລ້ວກໍເຫຼືອປະມານນີ້ 20 30 ແຫຼະເນາະ. ໂດຍ. ແລ້ວກໍຕັ້ງເລີຍ ເທປູນຄັນນີ້ເນາະ. ໂດຍ. ໂດຍ. ເນາະ ມາມື້ໃດເຮົາຊິເລີ່ມລົງມືນີ້ ມີແຕ່ມາຄຶງເອັນເຮັດອັນວາງເສົານີ້ແຫຼະເນາະ. ໂດຍ. ຄຶງເອັນ. ເນາະ ໂດຍ ຂຶງເປັນສີ່ຫຼ່ຽມ ຫຼືເອົາໄມ້ຕອກເປັນສີ່ຫຼ່ຽມ ແລ້ວກໍຂຸດຂຸມຝັງເສົາ ໂດຍ ເນາະ ໂດຍ ຝັງເສົາກໍຍັງບໍ່ໄດ້ເທດອກພີ່ນ້ອງ ຕ້ອງຍໍຂຶ້ນກ່ອນ ໂດຍ ຕັ້ງເສົາຮຽບຮ້ອຍແລ້ວກໍຈັ່ງເທຂຶ້ນໂຄງສ້າງບາດນີ້ເນາະ ໂດຍ ເອົາ ບາດນີ້ທາງພໍ່ຕູ້ກັບນ້ອງຕົ້ນກ້າມາພີ້ເດີ ບາດນີ້ເດີເນາະ ເອົາ ກະວ່າແນວໃດ ບອກທາງອັນອ້າຍຊ່າງເພິ່ນໂລດວ່າຊິເອົາປິ່ນໜ້າໄປທາງໃດເນາະ ປິ່ນໜ້າມາທາງນີ້ ໂດຍ ເອົາມາລອງຍ່າງເບິ່ງດູອ້າຍເນາະ ສາທິດໃຫ້ນ້ອງເບິ່ງແດ່ວ່າແນວໃດ ແບບ ຕາໄປ ພໍດີແຫຼະນີ້ເນາະ ເກັ່ງມັນຕັດເບິດເລີຍ ຕັດນາຍນຳ ນະ ປິ່ນໜ້າໄປກີ້ ປິ່ນໜ້າຊິເຕະ ຖ້າວ່າປິ່ນໜ້າໄປທາງນີ້ແຫຼະ ເຮົາຊິເອົາບັນໄດຂຶ້ນທາງໃດບາດນີ້ອ້າຍ ບັນໄດດວງແຊງກັນລະນີ້ ດວງ ດວງແຊງ ດວງກັນໃນເລີຍ ແຕ່ໃນເລີຍເຕະ ແຕ່ຣັງນີ້ເລີຍ ເບື້ອງນີ້ເລີຍເຫຼືອວະ ເຕະ ໂດຍ ບັນໄດຊິເປັນອັນເທປູນສອງຂັ້ນ ຂັ້ນໄດນັ້ນບໍ່? ໂດຍ ໂດຍ ແບບໃນແບບເລີຍຫັ້ນນະເນາະ ໂດຍ ແລ້ວກະບັນໄດນີ້ຫ້າຫົກຂັ້ນໜຶ່ງນະ ປະມານນີ້ເນາະ ບໍ່ຮອດຊ້ຳ ຕາມດຽວອ້າຍເພິ່ນຊິຄິດໄລ່ອອກມາໃຫ້ ໂດຍ ເນາະ ມັນຂຶ້ນບໍ່ຍາກດອກພີ່ນ້ອງເນາະ ເພາະວ່າເຮົາເຮັດບັນໄດເປ ບັນໄດໃຫຍ່ເນາະ ແມ່ນ ມັນບໍ່ແມ່ນບັນໄດອັນຄືແບບນີ້ເນາະ ຕ້ອງຈັບຂຶ້ນໄດ້ງ່າຍງືບເດ້ຕົວນັ້ນເນາະ ອັນນີ້ເປັນບັນໄດແບບຍ່າງຂຶ້ນເລີຍ ແມ່ນ ເນາະ ແບບນີ້ຈະຍາກເອີຍນີ້ ຍາກເລີຍເນາະ ເອົາ ຂຶ້ນທາງຂ້າງນີ້ ເນາະ ມີແຕ່ວາງນີ້ປຶບ ປຶບ ແລ້ວກະຍໍຂຶ້ນເນາະ ໂດຍ ພ້ອມມື້ໃດເຮົາບາດນີ້? ອັນ ປະມານຍັງ 3 ມື້ນີ້ແຫຼະ 3 ມື້ເນາະ ໂດຍ ຫຼືວ່າຖ້ານ້ອງສັ່ງໄມ້ມາກ່ອນແລ້ວຈຶ່ງລົງມືເລີຍບໍ່? ໂດຍ ແບບນັ້ນກໍໄດ້ ໂດຍເນາະ ໃຫ້ນ້ອງສັ່ງໄມ້ມາ ເພິ່ນມາສົ່ງປຶບ ແລ້ວກະໄມ້ມີພ້ອມແລ້ວ ຊື້ຕະປູມາຄົບແລ້ວ ໂດຍ ອ້າຍ ເລີ່ມຕົ້ນລະເຮັດຕະຫຼອດເລີຍ ໂດຍ ເຮັດຕະຫຼອດເລີຍເນາະ ໄປເລື້ອຍໆເນາະ ໂດຍ ເພາະວ່າອັນ ບາດນີ້ແຫຼະ ພໍດີນ້ອງຊິເມືອທຸລະມື້ອື່ນເນາະ ມື້ອື່ນຊິລົງພຸ້ນ ເຊໂນພຸ້ນເນາະ ໂດຍ ເພາະວ່າມີວຽກດ່ວນທາງລຸງກໍໄດ້ເນາະ ພີ່ນ້ອງເອີຍເນາະ ມື້ອື່ນຊິພາກັນເມືອ ແລະປະມານວັນທີ 10 ປາຍ ນ້ອງກໍຊິຂຶ້ນມາ 2-3 ມື້ 4 ມື້ຫັ້ນແຫຼະ ສູງສຸດກໍປະມານ 4 ມື້ທາງນ້ອງ ໂດຍ ໂດຍ ກະໄມ້ມາມື້ໃດກໍຊິຂຶ້ນມາມື້ນັ້ນນະ ໂດຍ ເນາະ ໂດຍ ເພາະວ່າງານເຮົາຢູ່ນີ້ຫັ້ນນະເນາະ ກະຄືເຫັນນີ້ແຫຼະເນາະ ນ້ອງເພິ່ນກັບພໍ່ຕູ້ແມ່ຕູ້ກໍນອນຢູ່ລຸ່ມຫັ້ນນະ ກາງຄ່ຳກາງຄືນ ຈັກຊິມີຂີ້ເຂັບແມງງອດຫຍັງໄຕ່ກໍໄປຫາ ແມ່ນ ໂອ້ຍ ກໍຢ້ານແຫຼະ ຢ້ານໃນຍາມນີ້ຍາມໜາວຊ້ຳເນາະ ຍາມໜາວ ແມ່ນ ຫົວລົມອອກນີ້ງູກໍມີເດ້ພີ່ນ້ອງເນາະ ນັ້ນກໍມັນຫົກ ບາງເທື່ອງູມາ ໂອ້ຍ ຢ້ານເດ້ ຢ້ານແຫຼະ ອັນຕະລາຍພີ່ນ້ອງເນາະ ແຕ່ວ່າແລະຟ້າວເລັ່ງມືໃຫ້ ແຕ່ລາວຍັງບໍ່ມີເຮືອນກໍຈຳເປັນແລ້ວເນາະ ໂດຍ ຈຳເປັນແຫຼະ ນອນຢູ່ໃສ ຕອນແລກເພິ່ນເຮັດຢູ່ນີ້ ເຮົາບັດປັບດິນບໍ່ໄດ້ຫັ້ນນະ ອໍ ເນາະ ໂດຍ ມັນເປັນໂພນສອງໂພນເດ້ຢູ່ນີ້ ໂດຍ ໂດຍ ປັບດິນໃຫ້ເພິ່ນເນາະ ໂດຍ ແຕ່ເກົ່າກໍຮົກຢູ່ແຖວນີ້ເນາະ ພໍເພິ່ນດຸດແລ້ວກໍ ໂອ້ຍ ງາມຊ້ຳພີ່ນ້ອງເນາະ ງາມເດ້ ໂດຍ ເອົາ ສະຫຼຸບເນາະ ໄມ້ມາມື້ໃດກໍອ້າຍພ້ອມມື້ນັ້ນເນາະ ໂດຍ ໂດຍ ໂດຍເນາະ ຕົກລົງ ຂໍໂທດຂໍອະໄພພີ່ນ້ອງ ຕົກລົງ 16,500,000 ກີບພີ່ນ້ອງເນາະ ໂດຍ ເອົາ ຂອບບຸນຂອບຄຸນອ້າຍຫຼາຍໆເດີ ໂດຍ ເນາະ ເອົາ ຄັນຊັ້ນກໍຊິລົບກວນອ້າຍສ່ຳນີ້ແຫຼະເນາະ ໂດຍ ດຽວທາງນ້ອງໄດ້ໄມ້ມາແລ້ວຊິແຊັດຫາເດີ ໂດຍ ໂດຍ ໂດຍເນາະ ເອົາ ຂອບບຸນຂອບຄຸນອ້າຍຫຼາຍ ຂໍ ໂດຍ ເອົາ ມີແຕ່ໃຫ້ທາງເດີ ໂດຍ ໂດຍເນາະ ໃຫ້ອ້າຍເພິ່ນວຽກງານບັດນີ້ ໃຈດີ ດຽວຂໍອະນຸຍາດເອົາໄມ້ໄດ້ເດີເນາະ ໂດຍ ເອົາ ຢ້ານວ່າອ້າຍເພິ່ນຍາກວຽກທາງເຮືອນທາງຊານເນາະ ເອົາ ໃຫ້ອ້າຍເພິ່ນໄປວຽກໄປງານເພິ່ນກ່ອນກໍໄດ້ເນາະ ດຽວທາງນ້ອງຊິຄຸຍກັບແມ່ຕູ້ ພໍ່ຕູ້ເພິ່ນອີກຈັກໜ້ອຍເນາະ ໂດຍ ເຂົ້ານ້ຳຖືມາກິນເອງເນາະ ໂອເຄ ຂອບໃຈຫຼາຍໆໄດ້ເດີ ໂດຍ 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 ໄປ ບາດນີ້ເນາະ ເອົາ ພີ່ນ້ອງເນາະ ມີແຕ່ຊິ ທາງອ້າຍກໍຊິພຸ້ນແຫຼະ ກັບຫາບ່ອນພັກບ່ອນເຊົາໄດ້ບາດນີ້ເດີ ໂດຍ ເນາະ ຕາມນັ້ນພໍ່ຕູ້ເອີຍເນາະ ເຮືອນປິ່ນອອກທາງນັ້ນເນາະ ເອົາ ແບບເວລາຕັ້ງຂຶ້ນແຫຼະ ແລ້ວແຕ່ນ້ອງຕົ້ນກ້າແຫຼະ ທັງພໍ່ຕູ້ແມ່ຕູ້ແຫຼະເດີເນາະ ວ່າຊິປິ່ນໄປໃສ ຫັນໄປໃສເນາະ ເອົາ ມີແຕ່ພຸ້ນແຫຼະເນາະ ດີໃຈເນາະ ໂດຍ ດີໃຈແຫຼະ ໂດຍ ມີແຕ່ຢາກ ມີຫຍັງຢາກບອກບໍ່ ຢາກບອກທາງອັນ ທາງພໍ່ເພິ່ນບໍ່ ນ້ອງຜູ້ໃຫຍ່ໃຈດີເພິ່ນ ເພິ່ນນັ່ງເບິ່ງຢູ່ໄດ໋ເນາະ ເບິດສາມຄົນນັ້ນແຫຼະ ມີຫຍັງໃນຄວາມໃນໃຈຢາກບອກເພິ່ນບໍ່ເນາະ ຢາກອວຍພອນອວຍໄຊເພິ່ນບໍ່? ມີ ໂດຍ ເອົ້າ ອັນ ເພິ່ນນັ່ງເບິ່ງເຈົ້າຢູ່ເນາະ ເອົາ ຂໍຂອບໃຈທາງແມ່ສີສຸວັນ ສຸລິຍະໄທ ທີ່ໄດ້ມາຊ່ອຍຫຼານ ແລະ ໄດ້ມາຊ່ອຍພໍ່ຕູ້ແມ່ຕູ້ ທີ່ໄດ້ມາຊ່ອຍມື້ນີ້ ແລະ ຂໍຂອບໃຈທາງທີມງານທີ່ ອ້າຍເພິ່ງ ແລະ ຂໍຂອບໃຈທຸກໆຄົນ ແລະ ຂໍຂອບໃຈຜູ້ໃຫຍ່ໃຈດີ ແລະ FC ທຸກໆຄົນທີ່ໄດ້ມາເບິ່ງ ແລະ ມາຮັບຊົມ. ຂໍຂອບໃຈເດີ ສາທຸ ສາທຸເນາະ. ເອົ້າເນາະ ເປັນໃດການຮ່ຳການຮຽນເຈົ້ານ້ອງ? ໄດ້ຢູ່ ໄດ້ຢູ່ເນາະ. ໂດຍ ຕັ້ງໃຈໂຕນີ້ເດີ. ໂດຍ ເອົາ ຄັນຊັ້ນເວົ້າກັນຫຼາຍຢ່າຫ່າງພີ່ນ້ອງເນາະ ທາງພໍ່ເພິ່ງເຄີຍລະຊິຂໍຕົວລ່ຳລາກ່ອນເນາະ ພໍ່ຕູ້ແມ່ຕູ້ນ້ອງຕົ້ນກ້າ. ໂດຍ ເນາະ. ເອົາ ພຸ້ນແຫຼະ ທາງນ້ອງກໍຊິໃຫ້ອ້າຍເພິ່ນຂຽນສະເປັກໄມ້ມາໃຫ້ ແລ້ວກໍຈຶ່ງຊິສັ່ງ ແລ້ວກໍຊິໃຫ້ເພິ່ນມາສົ່ງ ແລ້ວກໍຊິໃຫ້ອ້າຍເພິ່ນເລີ່ມລົງມືເລີຍເນາະ. ໂດຍ ນີ້ແຫຼະ ມີແຕ່ຟືນໄຟກໍໃຫ້ເຈົ້າຖາມເບິ່ງທາງຊາວນ້ຳເນາະ. ໂດຍ ໃນລະຫວ່າງທີ່ເຮົາເຮັດປູກສ້າງເນາະ ເຮົາກໍຊິເສຍຄ່າໄຟໃຫ້ເນາະ. ໂດຍ ເອົາ ໄປແລ້ວຊະເນາະ ສຳລັບຄລິບນີ້ພີ່ນ້ອງເນາະ. ເອົາ ໄປກ່ອນເດີ ພໍ່ຕູ້ແມ່ຕູ້ນ້ອງຕົ້ນກ້າ. ໂດຍ ໂດຍ ໂດຍເນາະ. ໂດຍ ໂດຍ ມີເງິນມີຄຳ. ເຈົ້າ ໄປດີມາສະດວກ. ໂດຍ ໂອ້ ສາທຸເນາະ. ໄປພີ່ນ້ອງເນາະ ພົບພໍ້ກັນຄລິບໜ້າ. ສຳລັບຄລິບນີ້ທາງບ່າວເພິ່ງເຄີຍລາຂໍໂຕລາລົງແລ້ວພີ່ນ້ອງເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເພິ່ງເຄີຍລາອີກເຊັ່ນເຄີຍພີ່ນ້ອງເນາະ. ໄປແລ້ວພີ່ນ້ອງ ສະບາຍດີເຈົ້າ.